ຫຼາຍມື້ເພິ່ນນີ້ເຊົາຄຽດກັນນີ້ ລາວມາຄືນດີອີກເດ້ຊະ. ເອີ ຄັນລາວຄືນມາເອົານັ້ນເອົາ ຫາກແຕ່ວ່າກໍເວົ້າຄືເຖົ້າແກ່ແດ່ໂຮມຢູ່ຫັ້ນ ເອົາແລ້ວບໍ່ໃຫ້ແຕ່ງ ເຂົາວ່າບາດນີ້ນະ ບໍ່ໃຫ້ເຈົ້າແຕ່ງເຈົ້າແປງ ບໍ່ໃຫ້ມີຮີດມີຄອງໂລດ ຮີດກໍມັນແລ້ວແຫຼະ ເຂົາເອົາໂຕນີ້ເປັນຮີດຢູ່ນີ້ ໂດຍ ໂຕທີ່ວ່າອັນເຊັງໄປແລ້ວນີ້ນະ ອັນນີ້ເປັນຮີດເຈົ້າ ຄັນເຈົ້າຢາກອັນນັ້ນກໍດີ. ໂອ້ ໃນກໍລະນີແບບຫຼາຍມື້ເພິ່ນລະເຊົາຄຽດກັນເນາະ ເອີ ກັບມາຄົບກັນອີກແລ້ວແມ່ນ ແຕ່ວ່າຍັງຊິເສຍອີກງົວສອງໂຕ ເງິນເທົ່ານັ້ນລ້ານເທົ່ານີ້ ບໍ່ໃຫ້ເສຍຫຍັງ ບໍ່ໃຫ້ເສຍເນາະ. ໂອ້ ແລ້ວເລີຍ ເສຍໄປແລ້ວ. ແຕ່ວ່າຖ້າແມ່ຕູ້ລາວຢາກມາຢູ່ກັບພໍ່ຕູ້ກໍຍິນດີຕ້ອນຮັບເນາະ. ແຕ່ວ່າອັນທັງມານີ້ຄືຊິເທົ່ານີ້ແຫຼະ ແມ່ນບໍ່ມານີ້ ໂອ້ ຂ້ອຍນະບໍ່ຕິ ເມຍມາກໍເອົາ ຫາກເມຍນະບໍ່ມາແລ້ວ. ໂອ້ ສຳລັບພໍ່ຕູ້ນີ້ ສຳລັບພໍ່ຕູ້ນີ້ຮັບໄດ້ສະເໝີ. ເອີ ຂ້ອຍຊິເຮັດແຕ່ຄວາມເວົ້າຫັ້ນແຫຼະ ຄວາມເວົ້າບໍ່ກົງຫັ້ນນະ ບໍ່ມີກໍຫາ ບໍ່ມາກໍເວົ້າຫັ້ນນະ. ຄືວ່າເລື່ອງເມຍນີ້ບໍ່ຖອຍໂຕເນາະ ຫາໃໝ່ອີກເນາະ. ຫາໄດ້. ໂອ້ ກໍວ່າເຖົ້າກໍເຖົ້ານັ້ນແຫຼະ ເຖົ້າກໍບໍ່ມີຜູ້ດູແລຂ້ອຍເດ້. ໂອ້ ຢູ່ຜູ້ດຽວນີ້ກໍບໍ່ແມ່ນວ່າຫາເອົາເມຍນັ້ນ ເຈົ້າເອົາມາໃຫ້ຫຍັງຕູ້ ຊ່ຳເຈົ້າແລ້ວຍັງເອົາເມຍຢູ່ ໃຜມາດູແລຂ້ອຍ? ລູກກໍຢູ່ແຕ່ເຮືອນລູກ ເອີ ຫຼານກໍຢູ່ແຕ່ເຮືອນຫຼານ ບັດຊິມາໃຫ້ຂ້ອຍຢູ່ຜູ້ດຽວນີ້ ຄັນຢູ່ດີມີແຮງ ບໍ່ເຈັບບໍ່ໄຂ້ຫຍັງແມ່ນບໍ່ ໄປສະດວກມາສະບາຍ ຂ້ອຍກໍບໍ່ເອົາດອກ. ພໍສົມຄວນກິນດອງຫັ້ນນະ ບັດນີ້ສອງໂຕມັນກໍ 10 ລ້ານແລ້ວ ບັດນີ້ຜູ້ນີ້ໄລ່ໃສ່ເທິງຄ່າດອງມັນ ອັນຍັງຄ້າງ ພໍດີ 17 ລ້ານ ໂຍ ມາໄລ່ໃສ່ອັນເທິງເສຍໄປມື້ນີ້ວານນີ້ນັ້ນ ມາໄລ່ໃສ່ມັນກໍຊິເຂົ້າ 50 ລ້ານແຫຼະ ໂຍ ຢ່າເທົ່ານັ້ນແຫຼະວ່າເນາະ ເອົານ້ອງເພິ່ນເວົ້ານຳແດ່ ເດ້ ນ້ອຍໃຜກໍເສຍຫຼາຍ ຢ່າ. ສະຫຼຸບແລ້ວວ່າທາງພໍ່ບ້ານເພິ່ນກໍຄືຊິຮູ້ເນາະ ນ້ອງຊາຍເພິ່ນຕາເຊັງມາໃສ່ເລີຍ. ເອີ ເອົ້າ ປ້າບັດນີ້ໄປຊື້ເອົາມື້ອື່ນນີ້ກໍໄດ້ນະ ເງິນໃນຖົງນີ້ ໝໍນ້ອງຊາຍໄດ້ນີ້ ຊື້ເອົາເມຍນະ. ເອີ ຊື້ເອົາໂລດ. ເອີ ໃນເລື່ອງນັ້ນນ້ອງຊາຍ ໝໍນ້ອງໄດ້ນີ້. ໂດຍ ມັນກໍເບືອນຫູເບືອນຕາມັນນີ້ແຫຼະວະ ມັນຈັ່ງວ່າ ເພິ່ນຄືຊິເບິ່ງແລ້ວຄືຊິບໍ່ໄຫວເນາະ ເບິ່ງນີ້ເນາະ. ມັນບໍ່ໄຫວແລ້ວ ມັນຊິເອົາມາມັນກໍບໍ່ສູ້ແລ້ວ ເພິ່ນບໍ່ໃຫ້ລົງຄລິບເດ້ ລົງຄລິບກໍບໍ່ໄດ້ເວົ້າຫຍັງກັບລາວ ເວົ້າແຕ່ວ່າຫ້າງປະກັນແມ່ນແລ້ວວະ. ເອີ ເພິ່ນບໍ່ໃຫ້ເວົ້າ ເວົ້າໂກທະມາລະ ລາວຈັ່ງຊັ້ນຊີ້. ໂອ້ ເພິ່ນບໍ່ໃຫ້ເວົ້າເຖິງເພິ່ນບໍ່ມື້ນີ້ນີ້ຕຸ? ຮະ? ເພິ່ນບໍ່ໃຫ້ເວົ້າພື້ນເພິ່ນເນາະ ມານີ້ເນາະ. ເອີ ບໍ່. ໂອ້ ຂ້ອຍກໍເວົ້າແລ້ວ ຂ້ອຍວ່າຫາກມີຄົນຖາມຂ້ອຍວ່າປະແລ້ວບໍ່ເມຍນັ້ນ ບໍ່ໃຫ້ເວົ້າບໍ່ນັ້ນນະໄດ້ ທາງພໍ່ບ້ານຢ້ານເວົ້າ ເວົ້າຫຍັງກໍບໍ່ໃຫ້ເວົ້າ ປະກໍບໍ່ໃຫ້ເວົ້າ ປະມັນກໍບໍ່ວ່າແລ້ວເນາະ. ຄົນກໍບໍ່ຮູ້ ແລ້ວເນາະ ປະແລ້ວຂ້ອຍກໍເວົ້າວ່າປະ. ເອີ ຄົນບໍ່ຮູ້ແລ້ວ ເລົ່າຫຍັງອັນພື້ນນັ້ນ ຂ້ອຍເລົ່າຄືນຫຼັງໄດ໋ ບໍ່ແມ່ນຂ້ອຍເລົ່າເວົ້າພື້ນໄດ໋. ຄັນແນວເລື່ອງດັບດີນັ້ນ ລາວກໍດີຢູ່ມາຢູ່ນຳຂ້ອຍ ຫາກມາຕິແຕ່ລາວອັນ ເວົ້າວ່າຂ້ອຍເວົ້າແນວນັ້ນແນວນີ້ຊື່ໆ ເລື່ອງວ່າເຮັດວຽກເຮັດງານກໍທຳມະດາບ້ານເມືອງ ບໍ່ແມ່ນວ່າລາວຊິແງະຈັ່ງຊັ້ນຈັ່ງຊີ້ບໍ່. ແຕ່ຖ້າລາວມານີ້ຂ້ອຍກໍເບົາໄປນຳຢູ່ສ່ວນໜຶ່ງ ເບົາບ່ອນໃດ ເອີ ຄືວ່າເຮັດຢູ່ທຳກິນເນາະ ເອີ ເອົາໄປຫ້ອຍແມ່ນບ່ອນເກົ່າມັນແຫຼະ ແລ້ວກໍໜຶ້ງເຂົ້າໜຶ້ງນ້ຳນີ້ກໍເບົາ ຂອງຂ້ອຍບໍ່ໄດ້ເຮັດເດ້. ງົວຄວາຍນີ້ກໍເບົາໄປນຳແດ່ ບັດລາວເຮັດ ບັດເຮົາເຮັດນັ້ນແຫຼະ ຍ້າຍຫັ້ນແຫຼະ ຄວາຍງົວ ແມ່ນຫຍັງດອກ. ຄັນວ່າເຮັດວຽກທີ່ສຳຄັນແນວນັ້ນ ຢ່າບໍ່ມີດອກ ຄືກັນກັບສວນນັ້ນນີ້ ໝູ່ເຈົ້າເຫັນແລ້ວບໍ່ ປູກຜັກ ບາດໜຶ່ງລາວກໍບໍ່ໄດ້ຂຸດນຳຂ້ອຍ ຫວ່ານຜັກແລ້ວກໍມີແຕ່ຂ້ອຍນີ້ຫວ່ານ ຫົດນ້ຳຫົດໃນກໍຂ້ອຍນີ້ເບິດ. ມັນໄດ້ສະຕຸ ເອົ້າ ມັນກໍບໍ່ຊວນພຽງຂອງແນວມັນ ປະຕູ ຂ້ອຍມາເບິ່ງ ຂ້ອຍມາເບິ່ງບັດອັນ ປາກົດການມັນບໍ່ເຮັດ ມັນບໍ່ໂຊຢູ່ແລ້ວ. ເອີ ເອົ້າ ບໍ່ໂຊຢູ່ແລ້ວມັນຈັ່ງບໍ່ເຮັດ. ຄັນເຮັດວ່າໂຕນຍັງຊິຖ້າຄອຍກິນຢູ່ນະ ມັນກໍເຮັດແລ້ວຄົນ ອັນນີ້ນະ ເຮັດໄປເຮັດວຽກໃຫ້ໝູ່ ມັນກໍຊິຄິດແນວນັ້ນລະວະ. ອັນນັ້ນວາງແຜນວ່າຊິລ້ຽງໝູເນາະຕຸ. ເອີ ປານນັ້ນຊິລ້ຽງໝູ ກໍແມ່ນວ່າຊື້ໝູມານັ້ນ ລຳບາກ. ເອົາ ໂອ້ຍ ໄປຊາດຂ້ອຍຊິເວນຳໝູນັ້ນອີກ. ເອີ ຂ້ອຍໄປດູວັນນີ້ ມັນຊິບໍ່ມີຜູ້ເກືອນັ້ນໃດ ມັນຊາດມັນຊິທຸກຄັກ ບໍ່ເຫິງດອກ ຄັນວ່າມັນຊື້ອີ່ຫຼີກໍດີ. ຂາຍບໍ່? ຂາຍອອກຄືນ ບໍ່ຂາຍ ຂ້ອຍກໍຊວນໝູ່ມາຂ້າກິນແລ້ວ ໄປຊວນໄວ້ພຽງໝູ ເອົາຊື້ແລ້ວເນາະ. ເອີ ບໍ່ພໍທຸກພຽງໝູໂຕລະ 1000 ບາດນີ້. ປານນັ້ນວ່າປີໜ້ານີ້ຊິດຳເອົານາບໍ່? ເອີ ເຂົ້າເພິ່ນກ່ຽວ ປີໜ້າກໍຈະດຳເອົາປີໜ້າ ປີໜ້າຊິດຳໄດ໋ ດຳບໍ່ນ້ອງ ເອີ ບໍ່ຈ້າງບໍ່ວານໃຜ ໃຫ້ເຂົາໄຖແລ້ວຄ່ອຍຊິດຳ ເອົາກູ ຄິດຮອດຢູ່ບໍ່ຕູ້ ປະກັນບາດນີ້? ອັນໃດ? ກັບເມຍນີ້ຄິດຮອດຢູ່ ບໍ່? ບໍ່ ບໍ່ ຂ້ອຍ ແຕ່ຂ້ອຍປະເມຍ 10 20 ຄົນ ຂ້ອຍຄືຮອດອີ່ບ້ານກາງຜູ້ດຽວນະ. ຜູ້ດຽວບໍ່? ເອີ ຜູ້ດຽວ. ເມຍ 20 ຄົນນະ ຄິດວ່າຜູ້ດຽວຫັ້ນ. ເມຍຂ້ອຍຜູ້ໄດ້ລູກ 17 18 ຄົນ ຂ້ອຍກໍຍັງບໍ່ໄດ້ຄິດຮອດ. ປີນັ້ນນະ ຂ້ອຍຄິດຮອດລູກ ຫາກບໍ່ແມ່ນລູກຂ້ອຍເດ້. ລູກເພິ່ນເອົາມານຳ ຍັງແດງໆຢູ່ ມາຮອດມາໂລດເປັນຕາແພງຫັ້ນນະ. ໂດຍ. ລຸຍຢູ່ອີ່ນັ້ນນະ ໂອ້ຍ ຂ້ອຍຈົນໄຫ້ ຈັກຊ່ຳໃດ. ອັນນີ້ ໂອ້ຍ ແມ່ນວ່າຄິດເຫັນຄວາມດີມາເຮັດຫັ້ນເຮັດນີ້ຊ່ວຍກັນ ມັນໂລດຄິດຮອດ. ເປັນຄວາມດີອັນນີ້ 7 8 ມື້ນີ້ ຍັງມີຄວາມຊົງຈຳ. ມັນຊິຮູ້ຈັກຫຍັງແຫຼະ. ຈະແມ່ນວ່າຊີມເໝືອນແກງກໍບໍ່ຈັກຮອດຈາງຮອດເຄັມນະ ອັນນີ້ນະ. ຂ້ອຍເວົ້າຊື່ນີ້ໂລດແຫຼະ. ປະກັນກ່ອນ. ເອີ ປະໄປເສຍກ່ອນ. ເຫັນວ່າກຳລັງເຂົ້າມາປາມັນນີ້ ພັດເລີກລາກັນ ຊົງຊິຄິດຮອດແທ້ຕຸ. ອັນນັ້ນກໍຢ່າມັນດອກ. ຍັງບໍ່ທັນເປັນອັນ ເດີນີ້ ກິນໃຫ້ມັນປາໄມ້. ທີ່ອັນອີໂລນນີ້ ຢູ່ເຊຕະມວກນີ້ ກໍຢູ່ບ້ານອັນນີ້ນະ ນາທົ່ມນີ້ກໍໄດ້ 10 ປາຍມື້ນີ້ ເຮົາບໍ່ຊ່ຳຜູ້ນີ້ ຜູ້ນີ້ຍັງລື່ນແດ່. ຜູ້ນີ້ໄດ້ 21 ມື້ໄດ໋ນີ້. ໂອ້ 21 ມື້ບໍ່? ເອົາກັນ 21 ມື້ ເຖິງມື້ນີ້ແຫຼະ. 27 21. ເອີ 3 ອາທິດ ຊິເວົ້າແລ້ວ ກຳລັງຊິມາສະແດງຄວາມຍິນດີເດ້ ພັດວ່າ ປະກັນເລີຍ. ຂ້ອຍກໍມາເຫັນອັນ ກັບຜົວລາວຂີ້ຄ້ານ ມັກງ່າຍດີ ລາວກໍທຳມະດາບ້ານເມືອງຢູ່. ເຮັດຄົນແລ້ວເນາະ. ມັນຮັກ ຂ້ອຍຂີ້ດຽດແຕ່ຄວາມເວົ້າຫັ້ນແຫຼະ ຄວາມເວົ້າບໍ່ກົງນັ້ນນະ. ບໍ່ມີກໍຫາ ບໍ່ມາກໍເວົ້າຫັ້ນນະ ຂ້ອຍຂີ້ດຽດແຕ່ໂຕນັ້ນແຫຼະ. ພໍ່ໃຫຍ່ ຊາວຫຼວງພະບາງບອກວ່າ ສູ້ໆເດີພໍ່ໃຫຍ່ ຫາເອົາໃໝ່. ເອົ້າ ທາງໃໝ່ນະ ມັນກໍໃໝ່ຢູ່ແລ້ວ. ເອົາຢູ່ແລ້ວຕຸເນາະ. ໂອ້ ຄືວ່າບໍ່ຖອຍຕຸ ຍັງຊິຫາໃໝ່ອີກຢູ່ເນາະ. ເອົາໄດ໋ ຫາໄດ໋. ໂອ້ ຫາໃໝ່ໄດ໋ ຂ້ອຍໄດ໋. ພໍ່ໃຫຍ່ ທາງໄດ້ສຽງລົງຊາວຫຼວງພະບາງ. ສຽງມ່ວນໆ ອັນນີ້ນະ. ສຽງອັນ ເຈົ້າກໍສົ່ງຂໍ້ຄວາມຄືນແດ່ ລາວຈະໄປ ລາວຈະຄຸຍນຳເຈົ້າໄດ້ບໍ່? ຄັນກະວ່າໄດ້ແລ້ວກໍສົ່ງຂໍ້ຄວາມມາຫາລາວເອງຫັ້ນ ລາວກໍຮັບເປັນເພື່ອນແລ້ວກັບເຈົ້ານະ ບອກລາວໂລດ. ຊາວຫຼວງພະບາງ ເຂົາກໍມີ. ໂອ້ ຄືວ່າເລື່ອງເມຍນີ້ບໍ່ຖອຍຕຸເນາະ ຫາໃໝ່ອີກເນາະ. ຫາໄດ໋. ໂອ້ ກໍວ່າເຖົ້າກໍເຖົ້ານັ້ນແຫຼະ ເຖົ້າກໍບໍ່ມີຜູ້ດູແລຂ້ອຍເດ້. ໂອ້ ຢູ່ຜູ້ດຽວນີ້ກໍບໍ່ແມ່ນວ່າຫາເອົາເມຍນັ້ນ ເຈົ້າເອົາມາໃຫ້ຫຍັງຕູ້ ຊ່ຳເຈົ້າແລ້ວຍັງເອົາເມຍຢູ່. ໃຜມາດູແລຂ້ອຍ? ລູກກໍຢູ່ແຕ່ເຮືອນລູກ ຫຼານກໍຢູ່ແຕ່ເຮືອນຫຼານ ບັດຊິມາໃຫ້ຂ້ອຍຢູ່ຜູ້ດຽວນີ້ ຄັນຢູ່ດີມີແຮງ ບໍ່ເຈັບບໍ່ໄຂ້ຫຍັງແມ່ນບໍ່ ໄປສະດວກມາສະບາຍ ຂ້ອຍກໍບໍ່ເອົາດອກ. ອັນນີ້ຖືກບັດເວລາເຈັບໂຊເດ້ ໃຜຊິເບິ່ງເຈົ້າ? ກາງຄ່ຳກາງຄືນແມ່ນບໍ່? ຄືກີ້ນີ້ແຫຼະນີ້ ຂ້ອຍອັນເຈັບທ້ອງຂ້ອຍ ຂ້ອຍໂທໃສ່ນ້ອງ ເພິ່ນກໍວ່າ ເຕັງກໍເຈັບຂາ ໄປກໍບໍ່ໄດ້. ເອົາແລ້ວ ເຈົ້າຊິໄດ້ໂທໃສ່ແພດ ບຸນລະບໍ່ໄດ້ອັນເບີແພດ ເຂົາຈະມາສັກຢາໃຫ້. ອັນນີ້ ຄັນວ່າແພດກໍບໍ່ມີອັນຢາ ອັນບໍ່ມີອັນເບີນັ້ນ ໂອ້ຍ ຂ້ອຍຢ້ານ ຄັນແມ່ນວ່າເປັນແຮງກັບມື້ເຊົ້າກໍກັງຈັງຢູ່ນີ້ແຫຼະ. ແນວນັ້ນດອກ. ປັບເຊົາຄຽດເຊົາຫຍັງກັນ ປັບລາວຈັກມາຄືນດີ ສະຕຸຊິວ່າແນວໃດບາດນີ້? ປັບຫຼາຍມື້ເພິ່ນນີ້ເຊົາຄຽດກັນນີ້ ລາວມາຄືນດີອີກເດ້ຊະ. ເອີ ຄັນລາວຄືນມາເອົານັ້ນເອົາ ຫາກແຕ່ວ່າກໍເວົ້າຄືເຖົ້າແກ່ແດ່ໂຮມຢູ່ຫັ້ນ ເອົາແລ້ວບໍ່ໃຫ້ແຕ່ງ ເຂົາວ່າບາດນີ້ນະ ບໍ່ໃຫ້ເຈົ້າແຕ່ງເຈົ້າແປງ ບໍ່ໃຫ້ມີຮີດມີຄອງໂລດ ຮີດກັບມັນແລ້ວແຫຼະ ເຂົາເອົາໂຕນີ້ເປັນຮີດຢູ່ນີ້. ໂດຍ. ໂຕທີ່ວ່າອັນເຊັງໄປແລ້ວນີ້ນະ. ອັນນີ້ເປັນຮີດເຈົ້າ ຄັນເຈົ້າຢາກອັນນັ້ນກໍດີ. ໂອ້ ໃນກໍລະນີແບບຫຼາຍມື້ໄປແລ້ວເຊົາຄຽດກັນເນາະ. ເອີ ກັບມາຄົບກັນອີກແລ້ວແມ່ນ ແຕ່ວ່າຍັງຊິເສຍອີກງົວສອງໂຕ ເງິນເທົ່ານັ້ນລ້ານເທົ່ານີ້ ບໍ່ໃຫ້ເສຍຫຍັງ. ບໍ່ໃຫ້ເສຍເນາະ. ໂອ້ ແລ້ວເລີຍ ເສຍໄປແລ້ວ. ແຕ່ວ່າຖ້າແມ່ຕູ້ລາວຢາກມາຢູ່ກັບພໍ່ຕູ້ກໍຍິນດີຕ້ອນຮັບເນາະ. ແຕ່ວ່າອັນທັງມານີ້ ຄືຊິເທົ່ານີ້ແຫຼະ ແມ່ນບໍ່ມາແຫຼະ. ໂອ້ ຂ້ອຍນະບໍ່ຕິ ເມຍມາກໍເອົາ ຫາກເມຍນະບໍ່ມາແລ້ວ. ໂອ້ ສຳລັບພໍ່ຕູ້ນີ້ ສຳລັບພໍ່ຕູ້ນີ້ຮັບໄດ້ສະເໝີ. ເອີ. ໂອ້ ຂ້ອຍວ່າມາເບິ່ງແລ້ວນີ້ ແຕ່ວ່າຊາວບ້ານຊາວເມືອງເຂົາກໍມາເຫັນນັ້ນ ບ່ອນລົງຄລິບນະ ເຂົາບໍ່ໃຫ້ເອົາ ເຂົາບໍ່ໃຫ້ເອົາລູກ. ເອີ ບໍ່ໃຫ້ຂ້ອຍເອົາ ເຂົາຂີ້ດຽດຄວາມເວົ້າເຂົາ. ເຈົ້າເຫັນນຳ ຢ່າມັນແຫຼະ ຫາກເມຍຂ້ອຍ ໝູ່ບໍ່ມັກກໍຂ້ອຍຊິເອົາຢູ່ ຄັນມັນມານະ ຄັນມາ. ເອີ ປັບປຸງເຂົ້າຫາກັນເນາະ. ວ່າ ຂ້ອຍມາຄິດເບິ່ງເມຍເວົ້າກັບຂ້ອຍມື້ນີ້ນະ ຄັນມັນມາກໍຊິ ກໍຫຼາຍເຕີບອີ່ຫຼີແຫຼະ ມັນຊິຕາຍອີ່ຫຼີ ມັນຈັ່ງຊິມາ. ຄັນຊາບມັນເວົ້ານີ້ ເອົາໂກຍ ຫາມຢ້ານມັນໂຕນຢູ່ ໂຕນໄມ້ອັນຄານຫາມເຂົານະ. ຂ້ອຍເບິ່ງຫັ້ນນະ ກໍຢ່າມັນ ຂ້ອຍມາຄິດເບິ່ງວ່າ ເມຍບໍ່ຄິດຮອດກັບຂ້ອຍ ຂ້ອຍກໍບໍ່ຄິດຮອດຄືກັນ ຄືກັນກັບຜູ້ອັນທີ່ຜ່ານໄປແລ້ວຫັ້ນແຫຼະ. ສາວອັນນັ້ນຢູ່ສະໝວຍນີ້ ມາໄດ້ຄືນໜຶ່ງ ມາຂ້າງົວເດ້ ຂ້າງົວນີ້ເດ້ ຕູບອັນນີ້ ງົວໂຕບັກໃຫຍ່ໜຶ່ງ ຂ້ອຍຊື້ມາມື້ ມາມື້ນີ້ ຂ້າງົວກິນ ຄືຄ່ຳຈະແມ່ນລະກິນງົວໄປ ມື້ເຊົ້າກໍເມືອ ບໍ່ໄດ້ຈັບຮອດນິ້ວກ້ອຍຫ້ອຍໃນມືກັບມັນຊ້ຳ. ຫາກແຕ່ວ່າເງິນຄຳກຳແກ້ວທີ່ວ່າຂ້ອຍອັນນັ້ນນັ້ນ ເຂົາບໍ່ໄດ້ເອົາເງິນຂ້ອຍຈັກກີບດອກ. ແຕ່ວ່າສົ່ງຂ້ອຍເບິດ. ຍັງບໍ່ໄດ້ກິນເຂົ້າ ຈະວ່າມາກິນໃນເພິ່ນແກງໜໍ່ໄມ້. ໃຊ່ ໃຜແກງ? ບ້ານທາງແກ້ວ. ອ້າວ ຈັກແລ້ວ ຂ້ອຍບໍ່ເຫັນເຮົາແກງໜໍ່ໄມ້. ຄົນນັ້ນໃຜໄດ້ກິນ? ຍອດເພິ່ນໄດ້ໃຫ້ເພິ່ນແກງ ບໍ່ໄດ້ເອົາເຂົ້າໃຫ້ບໍ່? ຮະ? ໜໍ່ໄມ້ສີ່ຍອດເພິ່ນໄປແກງໃຫ້. ເຈົ້າເອົາໄປ? ແມ່ນ. ເອົາໄປ ເຂົາແກງກິນນັ້ນແຫຼະ. ວ່າໄປຈະ ຫຼືວ່າຈະແກງ ຂ້ອຍນັ້ນບໍ່ໄດ້ກິນຈັກຄຳດອກ. ບໍ່ໄດ້ເອົາເຂົ້າຮັບບໍ່ຊະ? ບໍ່. ຊຸມມັນເຖົ້າແກ່ແນວໂຮມຢູ່ໃນຫັ້ນກໍເວົ້າກັນແລ້ວ ແລ້ວກໍເຂົາກໍເລີກເມືອໂລດ. ເຮືອນໃຜເຮືອນມັນໂລດ ໝູ່ຂ້ອຍກໍມາໂລດ. ເພິ່ນຊິເອົາເຂົ້າມາຕຶກແຕ່ວ່າທ່ຽງ. ເອົ້າ ກໍທຳມະດາກໍຄົນນັ້ນແຂກຄົນໄປເນາະ ເວົ້າກັນແລ້ວຊົ່ວບໍ່ດີແລ້ວກໍເອົາສຸເຝົ້າເມືອເດີເນາະ ເຂົ້າຊະກ່ອນແມ່ນບໍ່? ຄັນຄືເຮົາເຈົ້າຂ້ອຍນະ ນີ້ເຂົາບໍ່ເວົ້າໃດ ໂຍ ກໍເມືອໃຜເມືອມັນ ມັນເຮັດໄດ້ຊັ້ນ. ແມ່ນວ່າເຮົາຊິໄປນັ່ງຖ້າກິນເຂົ້າກິນນ້ຳໃນເຮືອນໝູ່ ຄັນທຳມະດາແມ່ນບໍ່? ເລື່ອງທຳມະດາເນາະ ຕູ້ເນາະ. ປານນັ້ນຂ້ອຍອອກມານີ້ ເອື້ອຍມັນນັ້ນ ຜູ້ທາງແພດນັ້ນ ຜູ້ຢູ່ໃນຫັ້ນນະ ປັກບ່າຂ້ອຍ ຊື້ເບຍນະນ້ອງເຂີຍ ຊື້ເບຍນະ ໝູ່ຊິເມືອແລ້ວ. ຍັງນ້ອງເຂີຍຢູ່ບໍ່? ໝູ່ຊິເມືອແລ້ວ. ຂ້ອຍກໍຮ້ອງເອົາອັນ ໃຫ້ອັນຊາວພົນແລ້ວ ບອກໃຫ້ລາວເອົາກະຕ່າມາໃຫ້ຂ້ອຍແດ່ເດີ ມັນກໍເອົາອອກມາໃສ່ຂ້ອຍໄດ໋ ອັນເມຍຂ້ອຍໄດ໋ນີ້. ໂອ້ໂຫຍ ຂ້ອຍເຫັນ ຂ້ອຍດຽວຄິດ ເອົາອັນນັ້ນ ນ້ອງອັນເອື້ອຍມັນກໍນັ່ງຢູ່ຫັ້ນ ເຮັດຫຍັງກໍເຮັດດອກ ເຂົາວ່າ. ຕະກີ້ຊາວພົນວ່າເອົາໄປພຽງ ເອົາມາ ເຂົາມາຊວນພຽງ ຂ້ອຍແປງໂທລະສັບຫັ້ນລ້ານໜຶ່ງໃຫ້. ແປງໃຫ້ລາວຫັ້ນໄດ໋. ແຕ່ປ່ຽນໜ້າຈໍນີ້ກໍ 400,000 ນີ້ ບັດນີ້ປ່ຽນອັນໄຟມັນ ໄຟໄໝ້ອັນຫຼອດມັນນີ້ອີກ ມື້ນັ້ນນະ ສອງຫຼອດ 200,000 ບັດນີ້. ບັດນີ້ຈັກໄປປ່ຽນຫຍັງ ຜູ້ນີ້ມື້ນັ້ນກໍເສຍ 600,000 ໂລດ. ແປງໂທລະສັບ ແປງໂທລະສັບໃຫ້ມັນ. ຢ່າມັນດອກ ບໍ່ພໍທຸກດອກ ຂ້ອຍວ່າຊ່ຳນີ້ ຂ້ອຍໄປນັ່ງກິນກັບຜູ້ສາວແຮງຫຼາຍກວ່າຫັ້ນ. ອີ່ຫຼີໄດ໋ ເນາະ ໃຫ້ຄຳປະຕູ. ແປງຄັບ ເພິ່ນເອົາແປງໃຫ້ເມຍແລ້ວຕູ້ເນາະ ອັນນີ້ກໍ ເອົາແລ້ວ ເປັນຜົວເປັນເມຍກັນ ແປງໃຫ້ ປະຫ່າງຈາກນີ້ ອັນນັ້ນແຫຼະ ກໍຂ້ອຍຊິແປງໃຫ້. ສົມມຸດວ່າມີຜູ້ໃໝ່ໂທເຂົ້າມາປຶບນີ້ ຊິລົມເລີຍບໍ່ຕູ້ ຫຼືວ່າພັກໃຈກັນບໍ່ ຫຼືແບບໃດນີ້? ລົມໂລດໄດ໋. ລົມເລີຍບໍ່? ບໍ່ເຊົາພັກວ່າຫຍັງບໍ່? ບໍ່ ບໍ່ພັກ. ລຸຍເລີຍ. ບໍ່ພັກ. ຖ້າລົມຜູ້ບ່າວນີ້ສົນໃຈ ຄັນມີວ່າ ເຈົ້າປະຂາດແລ້ວບໍ່ກັບເມຍນະ ມາເດີມື້ອື່ນ ຂ້ອຍກໍຊິໄປໂລດມື້ອື່ນນີ້. ໂອ້ ຍັງບໍ່ທຳໃຈກ່ອນ. ເອົາແລ້ວ. ສີກແລ້ວບໍ່ຕູ້ໃບນັ້ນນະ? ທຳໃຈເຈົ້າບໍ່ແມ່ນ ແລ້ວບໍ່ແລ້ວ. ເອີ ບໍ່ໄດ້ວົນໃດ ພໍແຕ່ສີກໃບນັ້ນ. ເຈົ້າມາໂລດມື້ອື່ນນີ້ ຂ້ອຍກໍໄປໂລດ. ບໍ່ໄດ້ເວົ້າຫຼາຍຄວາມໃດ. ເອີ ເຈົ້າໃຫ້ໄປຮັບເດີພໍ່ໃຫຍ່. ຮະ? ເຈົ້າໃຫ້ໄປຮັບນີ້ໄປແລ້ວບໍ່? ໄປໂລດແລ້ວ. ເຈົ້າລົງພະບາງຢູ່ຈີນພຸ້ນເດນີ້. ເງິນຂ້ອຍຢູ່ນຳນ້ອງຂ້ອຍນັ້ນ ອັນຄັນວ່າແຕ່ງຊະມັນ ຜູ້ອັນທີ່ຂາດກັນໄປນັ້ນໄດ້ຢູ່ຫວ່າງສີ່ຄົນ. ເອີ ໂອ້ ປະຕູເງິນຫຼາຍເນາະ. ມີເມຍ ເອົ້າ ດຶກອີ່ຫຼີ ກໍວ່າຫຼາຍເຕີບແລ້ວເງິນເນາະ. ຊະ ຢູ່ໃນອັນຂ້ອຍຝາກໄວ້ຫັ້ນກໍລ້ານປາຍແຫຼະ 1,250,000 ບາດແຫຼະ. ຖືວ່າເລື່ອງເມຍນີ້ບໍ່ຖອຍ ຫາໄປເລື້ອຍໆ. ໂອ້ຍ ຫາເລື້ອຍໆໂລດເດ້. ເອົາເດັກນ້ອຍອີກບັດນີ້ພໍ່ໃຫຍ່. ຊື້ລົດນີ້ ຂ້ອຍບໍ່ຊື້ບັດນີ້. ພໍ່ໃຫຍ່ເອົາໄວລຸ້ນນີ້ເດີບັດນີ້. ຢ່າ ປ່ຽນໃຈບໍ່ຊື້ແລ້ວບັດນີ້. ພໍ່ໃຫຍ່ ເອົາໄວລຸ້ນນີ້ເດີບັດນີ້ເດີ ບໍ່ເອົານຳຜູ້ເຖົ້າ. ໂອ້ ຈັກແລ້ວ ຈັກວ່າ ເອົາເດັກນ້ອຍ. ຂ້ອຍກໍວ່າເມຍນີ້ແຫຼະ ມັນເບິ່ງແລ້ວອາຍຸ 50 ປາຍແລ້ວ ກໍຊິຢູ່ໄດ້ເນາະ. ສ່ຳກັນກັບຕູ້ໂຮມ ພວກນີ້ແຫຼະຊິຢູ່ ຄືເປັນມາທຳອິດນະ ມາດຳ ເນີນ ເນາະ ຄືເລີຍ ມາກໍເວົ້າຄວນຄືອີ່ຫຼີໃດ໋ ຄືອີ່ຫຼີເນາະ. ມາປຸບແລ້ວໄປລ້ຽງງົວແລ້ວບໍ່? ເອີ ມື້ໜຶ່ງມັນກໍມາລ້ຽງ ລ້ຽງຢູ່ແລ້ວງົວຂອງແນວວ່າ ບໍ່ມີໃຜ ຮູ້ຈັກໂລດໃດ໋ ຮູ້ຈັກລ້ຽງງົວລ້ຽງຄວາຍແລ້ວມາ. ຄົນເຂົາຍັງ ບັດສອງສາມມື້ໄປແລ້ວກໍລ່າໄປລ່າໄປແລ້ວບັດ. ຂ້ອຍມາເບິ່ງ ຈຳເພິ່ນເວົ້າວ່າ ດູປາກັ້ງອັນນີ້ແຫຼະ ດິ້ນດັດໆນະ ຕະບິດນະ. ບັດສອງສາມມື້ໄປກໍເຢັນໄປເຢັນໄປ ເອົາແລ້ວ ບໍ່ປາກດອກ ຂ້ອຍກໍດີ ເຮັດໄດ້ສ່ຳໃດຂ້ອຍກໍເຮັດໄດ້ ຂ້ອຍບໍ່ບອກໄດ້. ເຫັນບໍ່ມື້ນັ້ນ ຂ້ອຍໄປຕັດເອົາໃບຕອງໄງ ອັນນັ້ນມາ ຫໍ່ເຂົ້າຕົ້ມ ມາຂ້ອຍກໍຊັນແມ່ນຫັ້ນ ມັນຫ່ຽວມັນຍຸບແຫຼະ ມັນແດດຖືກ ຂ້ອຍກໍເອົາຂຶ້ນໄປ ຂ້ອຍກໍເອົາຜ້າເລື່ອຍອອກເລື່ອຍ ມັນກໍນອນເບິ່ງໂທລະສັບຢູ່ໃນອັນນັ້ນ ໄກພຽງບໍ່ເກີນໃນ 2 ວາຊື່ໆ ກັບມັນ ບາດນີ້ແລ້ວກໍ ເອງນະ ມັນເຕະນະ ນີ້ລະ ມັນກໍໄມ້ນະ ມັນກໍຕອນນະ ມັນເຕະ. ອາໂລ ຮະ ສະບາຍດີແນ່ໆເນາະ ຈະຫາຍ ຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວບໍ່? ເປັນຈັ່ງໃດ? ປະກັນແລ້ວໃດເຮີ້ຍ ປະແລ້ວບໍ່? ປະແລ້ວ ປະແລ້ວ ເປັນໃດເຈົ້າເບິ່ງໃນ ເຈົ້າເບິ່ງໃນຄລິບກໍເປັນຕາປະບໍ່ ຫຼືເປັນຕາເອົາມາຕໍ່? ໂອ້ຍ ກໍຈະເອົາມັນກໍໂພດບໍ່ ຄົນຜູ້ນີ້ມັນກໍໂຫດພິລຶກໂພດ ພິລຶກໂພດບໍ່? ພິລຶກໂພດ ພິລຶກໂພດ ໂຫດຫຼາຍ ແນ່ ອັນນັ້ນແຫຼະ ເຈົ້າເບິ່ງໃນຄລິບກໍຊ່ຳນັ້ນແຫຼະ ເປັນຕາຢ້ານເນາະ ອັນນີ້ ຈະວ່າຊີ້ໜ້າ ອັນນີ້ປັບໆ ຊ່ຳໝູ່ເຈົ້າເບິ່ງບ່ອນອື່ນນີ້ ຄັນວ່າໄປຢູ່ນຳນັ້ນ ເງິນຄ່າດອງອັນຈ້າງເຂົາປະຊະ ຈ້າງປະ ຈ້າງປະ ແມ່ນ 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 ຄວາມຈະຫາຍເອີຍ ແມ່ນ ແນ່ ກໍເບິ່ງເອົາຫັ້ນແຫຼະ ຄັນເວົ້າແລ້ວວ່າຂ້ອຍນີ້ເປັນຜູ້ເວົ້າ ເວົ້າເອົາກັບລູກກັບເມຍ ເບິ່ງເອົາ ຊາວໂລກໃສກໍດີ ກໍຊິຫຼາຍຄົນເຫັນຢູ່ ຄືມື້ນີ້ແຫຼະນີ້ ອັນເຂົາໄປເວົ້າກັນຈົນມັນບໍ່ໃຫ້ໄປລົງຄລິບນະຫັ້ນ ມັນ ຂອງມັນຄົນເຫັນຫຼາຍເດ້ ບໍ່ໃຫ້ລົງ ມັນເຫັນແກ່ຂ້ອຍ ມັນຕີແປ້ນໃສ່ຂ້ອຍ ບັດນີ້ມັນຊິແມ່ນງ່າຍບໍ່ ປັງ ປັງ ແນ່ ເບິ່ງເອົາຫັ້ນແຫຼະ ບໍ່ ມັນເອງແຫຼະບໍ່ໃຫ້ລົງຄລິບ ມັນຢ້ານນັ້ນ ປ້າ ມັນ ເອື້ອຍມັນບໍ່ໃຫ້ລົງ ມັນຢ້ານຢາກອາຍ ກະໂຕມັນໂລດໃດ ບໍ່ ສື່ສານກັນແລ້ວເນາະ ສື່ສານກັນ. ບັດຊິເອົາເຮືອນນະ ຖາມເຮົາແດ່ເດີ ຖາມຜູ້ອື່ນແດ່ ຖາມ FC ແດ່ວ່າເປັນຕາເອົາບໍ່ ຈັ່ງເອົາຫັ້ນນະ. ໃຫ້ FC ຢືນຢັນໃຫ້. FC ກໍຊິຊ່ອຍເຫຼືອຢູ່ເທື່ອໜ້າ. ສາທຸແຫຼະ ແນວໃດກໍດີ ຄັນຊິຊ່ອຍກໍຊ່ອຍແດ່. ເມືອເຮືອນແລ້ວບໍ່ນີ້? ຢູ່ໃນເຮືອນຂ້ອຍໄດ໋ ດຽວນີ້ໄດ໋ ລົງຄລິບຢູ່ໄດ໋ ດຽວນີ້ໄດ໋. ຄືວ່າມີໃຜມາ ບ່າວໜອມມາບໍ່? ແນ່ ຕາມມາ. ບ່າວໜອມກໍມາ. ສະບາຍດີ ສະບາຍດີ. ບໍ່ມາຈັ່ງໃດ ໃຫ້ມາກໍມາແລ້ວ. ເດ້ ນີ້ບ່າວໜອມ ນີ້ ສະບາຍດີ ສະບາຍດີ. ນີ້ ບ່າວສີລັດນີ້ ສະບາຍດີເດີ ສະບາຍດີ. ອັນນີ້ ນາຍຄູເພິ່ນແລ້ວຫັ້ນ ເຫັນບໍ່ຫັ້ນ? ຮະ? ວ່າຂີ້ຄຸຍ ຂີ້ຄຸຍຈັ່ງໃດ ວ່າສະບາຍດີຢູ່. ໂທລະສັບມື້ເຊົ້ານີ້ຂັບລົດໄປຢູ່. ຂັບລົດຢູ່ ຂັບລົດຢູ່ວ່າ ຂັບລົດຢູ່. ໂອ້ຍ ຂໍໂທດຫຼາຍໆ ຂໍໂທດຫຼາຍໆ ມື້ເຊົ້ານີ້ເຫັນຢູ່ໂທລະສັບມາ ແຕ່ວ່າຂັບລົດຢູ່. ຂັບລົດພ້າວ ຢ້ານບໍ່ທັນພໍ່ໃຫຍ່ຫັ້ນນາ ແລ້ວບໍ່ໄດ້ຮັບສາຍວ່າ ຢ້ານບໍ່ທັນພໍ່ໃຫຍ່ຊ້ຳ. ມາຮອດແລ້ວບໍ່ໄດ້ຖ່າຍຊ້ຳ ເຂົາບໍ່ໃຫ້ຖ່າຍລົງຊ້ຳ. ໂອ້ຍ ເສຍດາຍເນາະ ບ່າວໜອມເນາະ. ໂດຍ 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 ຄັກອີ່ຫຼີ ໂອ້ ເດືອດຂະໜາດທາງຜູ້ຍິງຫາ ແຕ່ເຂົາບໍ່ໃຫ້ລົງ. ບໍ່ເຊີນຕ່ຳບໍ່? ຄັນໄດ້ລົງນີ້ຄັກຂະໜາດ. ອໍ ສີໜ້າພໍ່ໃຫຍ່ເປັນຕາຢ້ານຂະໜາດໃດ. ໂອ້ ພໍ່ໃຫຍ່ຈົນເງີຍຫົວບໍ່ຂຶ້ນ. ເຂົາໄປເວົ້າກັນບໍ່ໄດ້ ບໍ່ໄດ້ງ່າຍເດ້ ສີໜ້າຂ້ອຍ. ແມ່ນຢູ່ ວ່າພໍ່ບ້ານວ່າຢູ່ ຂ້ອຍກໍນັ່ງເບິ່ງ ໂຫດຂະໜາດ ຜູ້ຍິງວ່າ ໃນເຮືອນຂ້ອຍຕີ ເຮົາກໍເຫັນຜູ້ຍິງຄົນນີ້ແຫຼະຂະໜາດອີ່ຫຼີ. ໂດຍ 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 ໂດຍ. ເຈົ້າ ເຈົ້າ. ອັນນີ້ແຫຼະ ລາວວ່າບໍ່ຕ້ອງຢ່າດອກ ໄປຖ່າຍຕົວກ່ອນແລ້ວໄປໂລດ. FC ຈາກພໍ່ຕູ້ເນາະ ຢືນຢັນສຽງ. ໃຫ້ກໍຢ່າລາວ ລາວວ່າຄົນນີ້ແຫຼະ ຄົນສະຫວັນ ແລ້ວວ່າຊິມາ ເພິ່ນບອກອະໄລ ເພິ່ນບອກວ່າ ແອນ ແລ້ວວ່າຊິມາຫາ ຈ້າງຢ່າ ໄປຫາເຈົ້າ ລາວວ່າ ຄົນສະຫວັນ ຕິດຕາມໄປຕະຫຼອດ ລາວວ່າ ຂ້ອຍຊິໄປຫຼິ້ນນຳເຈົ້າ ແລ້ວໄປຫາຕົວກ່ອນ ລາວວ່າ ໄປໂລດ ຕົວກ່ອນລາວ. ແຕ່ວ່າທາງອັນຂັ້ນເທິງກໍແມ່ນເນາະ ຢູ່ທາງອັນນັ້ນພຸ້ນ ຄັນຂ້ອຍເອົາຄົນກັບເຈືອນັ້ນ ເພິ່ນກໍຊິຊ່ອຍຂ້ອຍອີ່ຫຼີໃດ໋ ບໍ່ແມ່ນເພິ່ນເວົ້າຫຼິ້ນໃດ໋. ຊິຝາກເງິນຝາກນັ້ນລົງມາຊ່ອຍອີ່ຫຼີໃດ໋ ຄັນວ່າຄົນເປັນອັນນັ້ນກັບເຈືອນະ ອັນນີ້ນະ ມັນເປັນວ່ານີ້ນະ ກໍຊ່ວຍບໍ່ໄດ້ ເພິ່ນກໍບໍ່ກ້າສ່ຽງກັນເນາະ. ມັນຈັກເຮັດແນວໃດແລ້ວ ບໍ່ຕິດອກ ອ້າຍນ້ອງຜູ້ນິຍົມຂ້ອຍຫັ້ນນະ. ໂດຍ ບໍ່ກ້າສ່ຽງ ເຫັນແບບນີ້ກໍບໍ່ກ້າສ່ຽງໃຜກໍ ກະກຽມຊັ້ນທີ່ໃສ່ 2 ນາທີ. ເພິ່ນ ເຫັນບໍ່ ບ່າວແຫຼກະກະກຽມອັນນີ້ ຊິເອົາເງິນມາຜູກແຂນຂ້ອຍ ຂ້ອຍບໍ່ໃຫ້ເຮັດ ຢ່າ ບັດຂ້ອຍເອົາອີ່ຫຼີຈັ່ງມາຊ່ວຍຂ້ອຍ. ບໍ່ຊື່ໆນະ ຄືເຈົ້າເອົາເບຍໄປຊ່ວຍມື້ ມື້ຂໍ ນັ້ນ ມື້ຂໍນັ້ນ ຂ້ອຍກໍມາເຫັນມົກເຫັນໃຈໝູ່ເຈົ້າອີ່ຫຼີ ບໍ່ແມ່ນວ່າອັນນັ້ນດອກ. ດຽວນີ້ນະ ມັນເປັນແບບນີ້ແຫຼະ ໂອ້ ຈັດຂ້ອຍອຸກ. ຂ້ອຍມາເບິ່ງວ່າມັນກ່ຽວອັນ ໃຫ້ຂ້ອຍໄປຂໍນັ້ນ ທີ່ແມ່ນມັນຢາກເຮັດອັນນີ້ແຫຼະ. ແມ່ນໆ ມັນຢາກປານີ້ ມັນແປວ່າຕົວະເອົາເງິນ ກໍຊິເວົ້າແລ້ວ. ຕົວະກໍຕົວະແລ້ວ ຕົວະໄດ້ກໍຕົວະເອົາ. ຂ້ອຍກໍຕ່າງໝູ່ຕ່າງຊານໄປນຳນັ້ນແຫຼະ. ເຮັດໃຫ້ພໍ່ຕູ້ນີ້ຮັບພຶດຕິກຳບໍ່ໄດ້ແລ້ວ ຂ້ອຍກໍຍັງຊິໄປພຸ້ນເດ້ ແລ້ວທົ່ວບໍ່ດີນີ້ ຂ້ອຍຊິໄປທາດຜູ້ໃດ ຂ້ອຍຊິແຕ່ງຂັນຫ້າຂຶ້ນໄປ ແລ້ວຂ້ອຍຊິໃຫ້ຍາຄູອ່ານອັນນັ້ນ ພະລະກຸສົນນັ້ນໃຫ້ຂ້ອຍ ເປັນຂອງທານຂ້ອຍເລີຍ. ໂດຍໆ ທີ່ວ່າຄົນທີ່ວ່າຕົ້ມຕຸນຂ້ອຍນີ້ນະ ຂ້ອຍຊິໃຫ້ຍາຄູອ່ານໃຫ້ຂ້ອຍນີ້ ບໍ່ໃຫ້ມັນຟອກເງິນຟອກຄຳ ກໍຄືຄົນມັກຕົ້ມມັກຕຸນ ມັນຂໍຄົບນົກກິນ ຂ້ອຍກໍເອົາອັນນີ້ໂລດໃດ ຂ້ອຍກໍບໍ່ເວົ້າຫຼິ້ນໃດ. ເພາະວ່າໝູ່ນັ້ນເຮັດກັບຂ້ອຍກໍດຽວກໍດອກ ຫາກບ່ອນຊົງບ່ອນຢືນຂ້ອຍ ຂ້ອຍກໍບໍ່ວ່າ ອັນຊຸມບໍ່ຊົງນີ້ນະ ຊຸມບໍ່ໃຫ້ຂ້ອຍເອົາໄປລ້າໆນີ້ ຖຽງເອົານີ້ນະ ຈະຜູ້ປຸ້ນ ພວກປຸ້ນຜູ້ໜຶ່ງແລ້ວ. ແຕ່ວ່າເຂົາປຸ້ນຕາໃສຕານີ້ເລີຍ ຕາເຫັນໂລດແຫຼະນີ້ ຊຸມປຸ້ນອັນນີ້ນະ ບໍ່ແມ່ນວ່າປຸ້ນອັນລັກຂ້າລັກຟັນຢູ່ກາງຖອກກາງທາງ ກາງເຮືອນ ກາງປ່າກາງດອນ ຕົ້ມດ້ວຍຕາເຫັນໂລດແຫຼະ ຕົ້ມດ້ວຍຕາໃສໆໂລດແຫຼະ ຕົ້ມຕຸນ ແນມເບິ່ງຕົ້ມເລີຍກັນເນາະ. ທຳມະຊາດກໍຈະວ່າ ປຸ້ນ ເກັ່ງໆໆໆ ເຂົາ ຈັກເຂົາຊິມາຮຽນມາຈາກໃສ ອັນພວກປຸ້ນອັນນີ້ນະ ພວກຕົ້ມຕຸນອັນນີ້ ຂ້ອຍລົດປ່າ ຂ້ອຍວ່າ ເຈົ້າປະເປັນມັນນີ້ ຂ້ອຍກໍດີ ມາຕຳອິດ ເວົ້າຄູ່ເວົ້າຄວນ ເຮັດຫຍັງກໍດີ ບັດດົນໄປດົນໄປ ຄືອັນນີ້ເລີຍ ໄດ້ແຕ່ 3 ອາທິດ ເພິ່ງເຕີບແລ້ວນີ້ 3 ອາທິດ ໄປແລ້ວ ອອກລິດອອກລາຍນະຕູ້. ອັນນີ້ ຈັງຫວະນີ້ພວກນັກຕົ້ມຕຸນອັນນີ້ ບໍ່ແມ່ນຫຍັງໄດ໋ນີ້. ໂຍ ຈຳເປັນແຫຼະໂຕ ຄັນເວົ້າແລ້ວອັນໂຕຜູ້ຢາກໄດ້ເນາະ ສ່ຳໃດກໍເອົາ ໝູ່ເວົ້າໄດ້ ຂ້ອຍບໍ່ໄດ້ຕໍ່ໄດ້ ໄດ້ຂະດອງຊ່ຳນີ້. ເອົາສາວຫຼວງພະບາງເດີພໍ່ໃຫຍ່ເດີ. ຮະ? ລາວໂທໄປຫຼິ້ນນຳລາວແດ່ມື້ແລງ. ໂຍ ໂທໄປໂລດ ໂທກໍໂທບອກລາວໂລດ ໃຫ້ລາວໂທມາຫາຂ້ອຍ ຂ້ອຍລືມໄດ້ສິດລາວນະ ຈັກແມ່ນຫຍັງ. ໂອ້ຍ ເຈົ້າຮັບເຟສລາວເມື່ອວານຊືນນີ້ລະ. ເຂົາຈະເປັນເພື່ອນ ບໍ່ລຳບອກໃຫ້ລາວທັກໄປໃຫ້. ໃຫ້ເຈົ້າທັກໄປໃສ່ລາວເດີ. ຄ່ຳແລ້ວພໍ່ໃຫຍ່ຊິເມືອກ່ອນເດີພໍ່ໃຫຍ່ເດີ. ໃຫ້ລາວ ໂອເຄ ມື້ອື່ນພໍ້ກັນໃໝ່. ບໍ່ເປັນຫຍັງ. ໂດຍ ໂດຍ ຫາຫຍັງໄດ້ມາກິນມື້ອື່ນຫຼາຍຄົນເນາະ. ໂດຍ ສະບາຍດີ ສະລອງພໍ່ໃຫຍ່ປ້າເມຍເນາະ ເຮີ້ຍ ເວົ້າກັນມາໄປ ສະລອງປ້າເມຍ ສະລອງພໍ່ໃຫຍ່ປ້າເມຍມື້ອື່ນທະລານ້ອຍ ລວມກຸ່ມກັນຊິກິນຫຍັງມື້ອື່ນໄປ ສະຫຼອງບໍ່ ສະຫຼອງເລີຍ ພໍ່ໃຫຍ່ປ້າເມຍຫຼາຍ ສະບາຍແລ້ວ ພໍ່ໃຫຍ່ເບົາໄປແລ້ວເນາະ ພໍ່ໃຫຍ່. ຄັນຊິມາສະຫຼອງ ຊື້ກິນກະປຸ້ນກະປາດ ບໍ່ມາກິນກໍອອກເງິນກັນ ມາພັນຊະ. ພໍ່ໃຫຍ່ຢາກກິນເນາະ ໃຫ້ຈຸມເຈົ້າມາແລ້ວເອົາເງິນໃຫ້ກັນ ບັດນີ້ບາງທີລະຄິດເງິນລວມກັນ. ໂອເຄ ຫຼານນ້ອຍ ສະຫຼອງພໍ່ໃຫຍ່ມື້ອື່ນ ປ້າເມຍແລ້ວ. ໂອເຄ ຈັ່ງໃດພໍ່ໃຫຍ່ ເອົາແຫຼເດີ ຄັນຊິມາສະຫຼອງ ເອົາແຫຼ ລາວກໍຊິອັນເອົາເຂົ້າປຸ້ນມາກິນຢູ່. ຈະໂທລວມກັນເນາະ. ໂອເຄ ໂອເຄ ໄດ້ຫຼາຍໆ ພໍ່ໃຫຍ່ ອັນນີ້ນະ. ຂ້ອຍກໍລາງເທື່ອກໍມັນອັນນັ້ນ.